ກໍສຳລັບ EP ນີ້ເນາະ ອ້າຍກະຫ່າງຫາຍໄປຫຼາຍວັນເຕີບ ບໍ່ໄດ້ມີຄອນເທັນ ຫຼືວ່າເນື້ອຫາໃໝ່ໆ ມາແບ່ງປັນໃຫ້ນ້ອງໆ. ມື້ນີ້ພໍດີມີໜຶ່ງປະເດັນຢາກຈະມາລົມ ແລ້ວກໍແບ່ງປັນສູ່ຟັງ. ດຽວຊິໃສ່ຫົວຂໍ້ຂອງມັນປະມານວ່າ ເຮົາແຍ່ງກັນຫາເງິນ ມັນກໍຍັງດີກວ່າແຍ່ງກັນຂີ່ລົດເມ ປະມານນີ້ເນາະ. ກໍສຳລັບປະສົບການທີ່ພໍ້ມາໝາດໆ ຫວ່າງມື້ວານນີ້ ຕອນເຮົາຂີ່ລົດເມມາ ພໍດີວ່າຊິໄປທ່ຽວຕ່າງແຂວງ ແລ້ວກໍຊ່ວງເຊົ້າເຮົາກໍເຂົ້າໄປຊື້ປີ້ຢູ່ທີ່ປ້າຍລົດເມ ແລ້ວກໍລົດມັນຊິອອກປະມານສັກ 9 ໂມງເຄິ່ງເນາະ ແລ້ວອ້າຍກໍຂຶ້ນລົດເມອອກໄປ. ແຕ່ວ່າຢູ່ໃນສະຖານະການໂຕນັ້ນຫັ້ນ ໂອ້ ຮູ້ສຶກວ່າຄຸນນະພາບການຂົນສົ່ງຜູ້ໂດຍສານຂອງບ້ານເຮົາ ຄ່ອນຂ້າງແຍ່ເລີຍທີດຽວ. ມັນອັດກັນຂຶ້ນ ຜູ້ໂດຍສານເຕັມລົດຈົນວ່າແໜ້ນ ມັນເຫຼືອຕັ່ງໄປໃຫ້ຄົນຢືນຢູ່ໃນລົດຫັ້ນເປັນ 10 20 ຄົນພຸ້ນ. ຈາກໂມເມັນນັ້ນທີ່ເຮົາເຫັນ ບອກໄດ້ເລີຍວ່າແມ່ງຄົນທີ່ວ່າປະກອບກິດຈະການ ຫຼືວ່າຄົນທີ່ເປັນເຈົ້າຂອງລົດ ໂຊເຟີລົດ ແມ່ງໂຄດເຫ້ຍເລີຍວ່າ ເຫັນແກ່ຕົວສຸດໆຫັ້ນນະ ເຫັນແກ່ລາຍໄດ້ຂອງເຈົ້າຂອງເອງ ໂດຍບໍ່ຄຳນຶງເຖິງ ຫຼືວ່າຄິດເຖິງຄວາມຮູ້ສຶກຂອງຜູ້ໂດຍສານ ຫຼືວ່າລູກຄ້າທີ່ມາໃຊ້ບໍລິການ. ມັນກໍແມ່ນຢູ່ ຮັບຄົນຫຼາຍ ມັນຊິມີລາຍຮັບຫຼາຍ ມີກຳໄລເນາະ ແຕ່ວ່າເຮົາຕ້ອງນຶກເຖິງຄວາມຮູ້ສຶກຂອງຜູ້ໂດຍສານບ້າງ. ແຍ່ກັນຂຶ້ນຈົນມັນແອອັດຂະໜາດ ຂີ່ມານຳທາງຍັງຮັບຄົນມາເພີ່ມອີກ ຮັບມາເພີ່ມອີກ ຈົນມັນແຍ່ແບບລູກເລັກເດັກແດງ ກໍຈະຫາຍໃຈບໍ່ອອກ. ຊ້ຳບໍ່ພໍຍັງມີຮັບເຄື່ອງຮັບຂອງຂຶ້ນມາເຕັມລົດ ມາສຸດທາງເນາະ. ຈາກປະສົບການດັ່ງກ່າວ ອ້າຍກໍເລີຍນຶກຂຶ້ນມາໄດ້ຄຳໜຶ່ງວ່າ ໂອ້ ຖ້າຈະໃຫ້ເຮົາໄປຕົກຢູ່ໃນສະພາວະແບບນັ້ນ ຫຼືວ່າໄປແຍ່ງກັນຂຶ້ນມາແບບນັ້ນ ເຮົາເອົາເວລາໄປຊອກຮູ້ ໄປແຂ່ງແຍ່ງກັນຫາເງິນໃຫ້ມັນໄດ້ຫຼາຍ ກະຄືຊິດີກວ່າ ແລ້ວເອົາເງິນທີ່ເຮົາໄດ້ມາໄປຊື້ລົດສ່ວນຕົວ ຫຼືວ່າໄປໃຊ້ບໍລິການທີ່ມັນມີມາດຕະຖານຂຶ້ນຫຼາຍກວ່ານັ້ນ. ກະບໍ່ແປກທີ່ຄົນລວຍເຂົາມອງເຫັນຈຸດນີ້ ເຂົາກໍພະຍາຍາມສ້າງເນື້ອສ້າງຕົວ ເກັບກຳຂຶ້ນມາຈົນເຂົາລ່ຳລວຍ ເພາະວ່າເຂົາເລັງເຫັນຕົວນີ້. ຖ້າເຮົາຕົກລົງມາທຸກຍາກລຳບາກ ແນ່ນອນວ່າເຮົາຈະຢູ່ໃນສະພາວະແບບນັ້ນ ຄ່ອນຂ້າງລຳບາກເລີຍທີດຽວຊຽວ. ກໍເລື່ອງນີ້ກໍຢາກຈະຝາກໄປເຖິງເພື່ອນໆນ້ອງໆຂອງເຮົາເນາະ ກໍຈາກທີ່ເຮົາຍັງໜຸ່ມຍັງນ້ອຍ ຍັງມີໂອກາດໃນການພັດທະນາ ສຶກສາ ຄົ້ນຄວ້າ ຄວນຈະມຸ່ງໝັ້ນ ແລ້ວກໍກະຕືລືລົ້ນໃນການພັດທະນາສ້າງສາ ເພື່ອຈະພັດທະນາຕົວເອງໄຕ່ເຕົ້າຂຶ້ນມາໃຫ້ເປັນຄົນທີ່ມັ່ງຄັ່ງ ເປັນຄົນທີ່ມີເສດຖະກິດດີ ສາມາດມີລາຍຮັບ ຢ່າງໜ້ອຍກໍມີຄວາມສາມາດໃນການຊື້ລົດສ່ວນຕົວມາຂັບ. ຖ້າບໍ່ຊັ້ນເຮົາຈະຕົກຢູ່ໃນສະພາວະລຳບາກແບບນັ້ນຢ່າງແນ່ນອນ.